ຂໍອະນຸຍາດບາດຄຳເດີ ຊິຖາມນີ້ ແລະຂໍນີ້ກໍແມ່ນຜູ້ເຈົ້າຂໍເອງ ແລະພໍ່ແມ່ບໍ່ມີ. ບໍ່ໄດ້ມານຳ. ພໍ່ແມ່ມີຫຼືບໍ່ມີ? ມີ. ມີ. ໂດຍ ແຕ່ເພິ່ນບໍ່ໄດ້ມາ. ເພິ່ນ ບໍ່ໄດ້ມາ ເພິ່ນບໍ່ໄດ້ມາ. ທາງຍາວເຂົ້າໄກຫັ້ນນະ ມື້ໜ້າມື້ໃນເພິ່ນກໍຊິມາດອກ. ຢູ່ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ໂອ້ ແລະບໍ່ ເພິ່ນນັ້ນບໍ່ໄດ້ມາ ແຕ່ເຈົ້າຫັ້ນມາກ່ອນ ແລະມາສູ່ລູກສູ່ເມຍຢູ່ນີ້ແຫຼະ. ບໍ່ໄດ້ຊູ ບໍ່ໄດ້ເອົາເມືອບໍ່ ຫຼືບໍ່ຊູເມຍ? ມາຊູເມຍ ຢູ່ນີ້ເລີຍ. ໂດຍ. ຮັບເອງໄປຍັງເອງ. ໂດຍ. ພໍ່ແມ່ບໍ່ໄດ້ຮັບ. ໂດຍ. ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສຸຂຸສຸຄົນເດີ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ສະບາຍດີ ບັນຍາກາດຍາມສວຍໆ ຕອນນີ້ບ່າວຈິດໄດ້ເດີນທາງມາຢູ່ທີ່ບ້ານດົງໝາກຢາງ ມາຢູ່ທີ່ໜ້າເຮືອນໜ້າຊານຂອງເອື້ອຍແຕວເນາະ. ພໍດີວ່າບ່າວຈິດໄດ້ຂ່າວມື້ນີ້ເນາະ ຊິມີງານສູ່ຂໍຂອງເອື້ອຍແຕວ. ມື້ນີ້ບ່າວຈິດກໍເລີຍມາສະແດງຄວາມຍິນດີ ແລ້ວກໍມາດີໃຈນຳເນາະ ທີ່ເອື້ອຍແຕວຊິໄດ້ມີຄູ່ຄີງເນາະພີ່ນ້ອງເອີຍ. ບາດນີ້ສະຫຼະໂສດເນາະ. ມື້ນີ້ເປັນມື້ສັນວັນດີເນາະພີ່ນ້ອງເອີຍ ເປັນມື້ວັນສູ່ຂໍຂອງເອື້ອຍແຕວເນາະ. ບ່າວຈິດຄິດວ່າມື້ນີ້ໜ້າຈະເປັນວັນທີ່ເອື້ອຍແຕວມີຄວາມສຸກທີ່ສຸດເນາະ ຫຼັງຈາກທີ່ຜ່ານເລື່ອງລາວ ເລວຮ້າຍເຂົ້າມາໃນຊີວິດກະຫຼາກຫຼາຍເລື່ອງພີ່ນ້ອງເອີຍ. ມື້ນີ້ເນາະ ກະເປັນມື້ທີ່ເອື້ອຍແຕວໜ້າຈະມີຄວາມສຸກທີ່ສຸດເນາະ. ເອົ້າ ດຽວຊິເຂົ້າໄປສະແດງຄວາມຍິນດີນຳເພິ່ນກ່ອນເນາະ. ປຶບ ຕອນນີ້ກະມີເຖົ້າແກ່ນາຍໂຮມມາເປັນພະຍານເນາະ. ນີ້ ບ່າວຈິດມາທັນຢູ່ບໍ່ເນາະ? ຕອນນີ້ກໍມາສວຍເຕີບແລ້ວເນາະພີ່ນ້ອງເອີຍ. ມາສະແດງຄວາມຍິນດີນຳເອື້ອຍເພິ່ນກ່ອນເນາະ. ໂດຍ ສະບາຍດີເດີເອື້ອຍເດີ. ສະບາຍດີເດີ ວ່າໄດ້ເດີ. ເປັນຈັ່ງໃດ ແລ້ວລະບໍ່ນີ້? ຍັງ ຍັງຢູ່ບໍ່? ມາທັນຢູ່ຊະເນາະ. ທັນຢູ່ ຍັງທັນຢູ່. ຄິດວ່າບໍ່ທັນ. ລໍຖ້າເພິ່ນມາຄົບກັນ. ຍັງມາ ນັ່ງໃນບ້ານ. ໂດຍ ໃນບ້ານຍັງບໍ່ມາບໍ່? ເພິ່ນຍັງຄືວ່າໜ້າວຽກເນາະ. ລົງກ້າ ຕອນເຊົ້າໄດ້ ລົງກ້າ ໜ້າງານ ໜ້າວຽກໜ້າງານເນາະ ດຳໄຮ່ດຳນາ. ເພາະວ່າຖ້າບໍ່ລົງຕອນເຊົ້ານີ້ ຈັກຊິໄປດຳຕອນໃດແລ້ວເນາະ. ແມ່ນໆ ຕອນເວັນບັດຄືຊ່ວງໃນບັນໄດສາຍໆ ໄປດຳບັດນີ້. ລົງຊ່ວງເຊົ້າເດ້. ໂດຍ ເຈົ້າບ່າວເຫື່ອແຕກເຫື່ອແຕນ. ອໍ ພຸ້ນເນາະເຈົ້າບ່າວ. ເອົາ ໄປທາງພຸ້ນກ່ອນ. ກຳລັງແຕ່ງຢູ່ຄົວກິນເນາະພີ່ນ້ອງເອີຍ. ທາງເຈົ້າບ່າວກໍໄດ້ ບ່າວຈິດມາທັນຢູ່ເນາະພີ່ນ້ອງເອີຍ. ຄິດວ່າຊິມາບໍ່ທັນແລ້ວ. ຕອນນີ້ກໍສວຍເຕີບເນາະ ເພິ່ນຍັງຖ້າທາງນາຍບ້ານມາຢູ່ເນາະ. ນາຍບ້ານກໍຄາວຽກຄາງານ. ໄດ້ເລີຍນະ ຈັດເມນູຫຍັງອັນນີ້? ໂອ້ ຊິເຮັດອັນນ່າ ລາບໝູ. ລາບໝູເນາະພີ່ນ້ອງເອີຍ. ໂດຍໆໆ ນີ້ ເພິ່ນກຳລັງຈັດການເນາະ ທາງພໍ່ຄົວເພິ່ນ ພະແນກພໍ່ຄົວ. ເອົາ ດຽວມາຫາທາງເຈົ້າບ່າວກ່ອນນີ້ ກຳລັງເອົາຫົວສີໄຄເນາະພີ່ນ້ອງເອີຍ. ເອົາໄປເຮັດຫຍັງອັນນີ້? ສະບາຍດີ. ໂດຍ ສະບາຍດີເດີ. ນີ້ ທາງເຈົ້າບ່າວເພິ່ນລົງມືເອງເລີຍເນາະ ເຮັດແຕ່ງຢູ່ຄົວກິນ. ນີ້ ຫົວສີໄຄກໍບໍ່ຕ້ອງຍາກ ຫາໄກເນາະ ນີ້ຢູ່ເຮືອນ ປູກແຄມກຳແພງ. ບໍ່ຕ້ອງຍາກຫາໄກເລີຍພີ່ນ້ອງ ຫົວສີໄຄ ຜັກຫຍ້າເພິ່ນມີຄົບເບິດຢູ່ນີ້. ໃສຊະ ເຈົ້າສາວໃສ? ເຈົ້າສາວຢູ່ພຸ້ນ. ໃສ ຢູ່ໃສ? ຫາເພິ່ນກ່ອນພີ່ນ້ອງເອີຍ. ຢູ່ເທິງເຮືອນບໍ່? ເອົາລູກຢູ່ເທິງເຮືອນ. ເດີ ມື້ນີ້ມາງານສູ່ຂໍຂອງເອື້ອຍແຕວເນາະພີ່ນ້ອງເອີຍ. ນີ້ເພິ່ນກໍເຮັດງານນ້ອຍໆເນາະ ພິທີນ້ອຍໆ. ມາຫອມກັນ. ເນາະ ມາພໍ້ກັນ ມາພໍ້ໃດ ຕິດພໍ່ໄດ໋ຜູ້ນ້ອຍນີ້. ຕິດພໍ່ເລີຍ ພໍ່ອຸ້ມຕະຫຼອດເນາະ. ໂດຍ ສະບາຍດີເດີເອື້ອຍເດີ. ນີ້ເນາະ ດຳນາແລ້ວລະວະ? ນ້ຳເບິດກ່ອນ ນ້ຳເບິດ ກໍເລີຍມື້ນີ້ມາດີໃຈນຳ ສະແດງຄວາມຍິນດີນຳເດີ. ຍິ້ມເປີຍໆ ພີ່ນ້ອງເອີຍ. ເອົາ ໂດຍໆ ໄປຕຽມໂຕເນາະ. ຕອນນີ້ກໍກຳລັງຖ້າທາງນາຍບ້ານເພິ່ນມາເນາະ. ພີ່ນ້ອງເອີຍ ນີ້ເນາະ ມື້ນີ້ບ່າວຈິດຄິດວ່າເນາະ ເອື້ອຍແຕວໜ້າຈະມີຄວາມສຸກທີ່ສຸດເນາະ ພີ່ນ້ອງເອີຍ. ເປັນມື້ທີ່ລໍຄອຍເນາະ ເປັນມື້ທີ່ເພິ່ນມີຄູ່ມີຄີງ ສະຫຼະໂສດ ພີ່ນ້ອງເອີຍ. ຕອນນີ້ກຳລັງແຕ່ງຢູ່ຄົວກິນ ຖ້າທາງຜູ້ຫຼັກຜູ້ໃຫຍ່ເພິ່ນມາເນາະ. ທາງເອື້ອຍແຕວກໍກຳລັງຕຽມພາຄອນເນາະ ພີ່ນ້ອງເອີຍ. ເພິ່ນເຮັດງານນ້ອຍໆ ແຕ່ວ່ານີ້ເນາະ ເພິ່ນກຳລັງຄົວໝູຢູ່ ພີ່ນ້ອງເອີຍ. ໂອ້ ໝູນ້ອຍເນາະ ໝູນ້ອຍຈ້ຳຮີຈ້ຳຄອງ ແລ້ວກໍທາງແມ່ເພິ່ນກຳລັງຄົວໝູເນາະ ຄົວໝູ ທາງນັ້ນເຜົາໝູເນາະ ພີ່ນ້ອງເອີຍ ກຳລັງເຮັດຢູ່ຄົວກິນເນາະ. ເອົາເນາະ ຕອນນີ້ທາງຜູ້ຫຼັກຜູ້ໃຫຍ່ເນາະ ທາງນາຍບ້ານກໍມາເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ເນາະ ຍັງຖ້າເພິ່ນເນາະ ເພິ່ນຄາວຽກຄາງານ. ມາຮອດມາເຖິງແລ້ວເນາະ ທາງນາຍບ້ານ. ຊ່ວງນີ້ເພິ່ນກໍຄາວຽກຄາງານເນາະ ຜູ້ໄປຕາມເພິ່ນຢູ່ທົ່ງໄຮ່ທົ່ງນາພຸ້ນນະ ສາວບຸນໄປຕາມເນາະ ກຳລັງລົກກ້າດຳໄຮ່ດຳນາ ພີ່ນ້ອງ. ໂອ້ ເນາະ ອົບອຸ່ນດີເນາະ ພີ່ນ້ອງເອີຍ ນີ້. ຄັກໆໆ ງານນ້ອຍໆ ແຕ່ວ່າອົບອຸ່ນເນາະ. ທາງເຖົ້າແກ່ນາຍໂຮງມາເປັນພະຍານເນາະ. ເອົາເນາະ ດຽວຊິມາຖາມຄວາມຮູ້ສຶກຂອງເຈົ້າບ່າວກ່ອນ ມີຄວາມຮູ້ສຶກແນວໃດດຽວນີ້? ກໍດີໃຈ ດີໃຈເນາະ. ຕື່ນເຕັ້ນຢູ່ບໍ່? ໄດ້ເປັນຄອບເປັນຄົວ ບ້ານຄືເມືອງເພິ່ນ ກໍມີຄວາມຮູ້ສຶກດີໃຈຫຼາຍ. ດີໃຈເນາະ ມີຄອບມີຄົວແລ້ວເນາະບັດນີ້. ໂດຍ ກໍດີໃຈນຳເດີບັດນີ້ເດີ. ໂດຍ ເອື້ອຍແຕວກໍຊິມີຄູ່ມີຄີງແລ້ວບັດນີ້ເນາະ ບໍ່ເຫງົາແລ້ວ. ເອົາເນາະ ມີແຕ່ວ່າຖ້າເວລາຊິໄດ້ເຮັດພິທີ. ນ້ຳພົດອ້ອຍໆຢູ່ ຕົ້ມໝູເນາະ ພີ່ນ້ອງເອີຍ ຕົ້ມໝູນ້ອຍ ເພິ່ນຄົວຮຽບຮ້ອຍ ພີ່ນ້ອງ. ມັດແຂນເອື້ອຍແຕວເນາະ. ຕອນນີ້ກະກຳລັງເຮັດຢູ່ຄົວກິນເນາະ ພະແນກໃຜພະແນກມັນ ພີ່ນ້ອງເອີຍ. ນີ້ ຄົວໝູນ້ອຍເນາະ. ອັນນີ້ກະອີ່ຫຍັງນີ້ ຂໍເບິ່ງແດ່ເດີ ພວກລາບໝູເນາະ ໃສ່ກະລະມັງອະຍະຢູ່ ພີ່ນ້ອງເອີຍ. ນີ້ ບັນຍາກາດມື້ນີ້ກະແດດກະຮ້ອນໆເນາະ. ຕອນນີ້ກຳລັງຕຽມເນາະ ຕຽມການເຮັດຢູ່ຄົວກິນ ງານສູ່ຂໍຂອງເອື້ອຍແຕວເນາະ ພີ່ນ້ອງເອີຍ. ນີ້ຕັດພາບມາທາງນີ້ເນາະ ນ້ອງສີໄຊ ມາພີ້ກ່ອນ ມາພີ້ກ່ອນຄັບ. ນີ້ເນາະ ກະດີໃຈນຳເພິ່ນເດ້ ບັດນີ້ເພິ່ນຊິໄດ້ພໍ່ໃໝ່ແລ້ວ. ບ່າວຈິດເຫັນເນາະ ເພິ່ນຕິດພໍ່ຄັກຂະໜາດເລີຍຜູ້ນ້ອຍນີ້ເນາະ. ມີແຕ່ພໍ່ອຸ້ມເນາະ ຕິດພໍ່ ຂາດພໍ່ບໍ່ໄດ້ແລ້ວບາດນີ້. ມາຢູ່ນຳກັນໄດ້ບໍ່ພໍທິດໜຶ່ງ ພີ່ນ້ອງເອີຍເນາະ. ນ້ອງສີໄຊຕິດພໍ່ເນາະ. ບ່າວຈິດຮູ້ສຶກວ່າເພິ່ນຈະບໍ່ຄ່ອຍງໍແງແລ້ວບັດນີ້ເນາະ ງໍແງກໍໜ້ອຍລົງ ເພາະວ່າເພິ່ນໄດ້ຮັບຄວາມອົບອຸ່ນຈາກທາງພໍ່ ແລ້ວກໍທາງແມ່ເນາະ. ເພິ່ນກະບໍ່ຄ່ອຍງໍແງດຽວນີ້. ໂອ້ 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 ມາແລ້ວ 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 ມາແລ້ວ. ໂອ້ ຕຳບ່າວນະຮະ. ເນາະ ເບິ່ງສີໜ້າແວວຕາມີຄວາມສຸກຂຶ້ນຫຼາຍ ພີ່ນ້ອງເອີຍ. ມາທາງພີ້ກ່ອນ ເພິ່ນກຳລັງເຮັດພິທີ ພີ່ນ້ອງເອີຍເນາະ. ແຕ່ວ່າເງິນ 3 ລ້ານ ຄັນວ່າກັບໝູ່ຕົວໜຶ່ງ ຄັນບໍ່ໄດ້ກໍເພິ່ນກິນເອົາ ກິນບໍ່ໄດ້ສົ່ງເດ້ ຄັນວ່າບໍ່ໄດ້ກໍບໍ່ໄດ້ສົ່ງເດ້ນີ້. ຂອງແລ້ວ ແຕ່ເຈົ້າເວົ້າກັນເອງ ຄັນວ່າຖືກກັນກໍສະບາຍ. ມັກຮັກແລ້ວລະວ່າ ນ້ອງຜູ້ສາວກໍບໍ່ໄດ້ຢ້ານວ່າ ໂອ້ ບາງເທື່ອຜູ້ສາວວ່າ ໂອ້ຍ ເຂົາບໍ່ໃຫ້ຂໍນະ ກໍມັນກໍບໍ່ໄດ້ເດ້. ບໍ່ມີບັນຫາຫຍັງຕິ ເບື້ອງຫຼັງເບື້ອງຕົ້ນ. ບໍ່ ບໍ່ມີ ອັນນັ້ນທ່ານ ຍັງໄດ້ຮ້ອນເທິງເຢັນກໍບໍ່ເປັນເລີຍ. ເຮົາບໍ່ເຄີຍມີຄະດີ ເຮົາຕ້ອງຖາມລະອຽດ. ມີພໍ່ມີແມ່ຢູ່ບໍ່? ມີ. ເວົ້າຖືກຕ້ອງແລ້ວ. ອັນເບີໂທເພິ່ນກໍມີຢູ່ບໍ່? ຢ້ານ ວ່າ ໂອ້ ໂທປະສານກັນ ນັ້ນກໍມີເດ້ ບາງຄົນກໍ ໂອ້ຍ ຄັນວ່ານັ້ນ ບໍ່ຮູ້ ລາວມາຜູ້ດຽວກໍມີ ຢາກໃຫ້ເຖົ້າແກ່ນາຍບ້ານໂທປະສານກັນ. ບ້ານນັ້ນເພິ່ນຂໍເຂົ້າໄດ້ ໃຫ້ມັນແຈ້ງ ຄັນວ່າມັນແຈ້ງ ໃຫ້ມັນແຈ້ງເລີຍ. ເຊີນເຖົ້າແກ່ ຖາມເບິ່ງເຂົາ. ກັນເຮັດນຳເຮັດດີວ່າ ນຳຫຼັງເນາະ ນັ້ນເພິ່ນຂຽນນຳຫຼັງເນາະ ເຮົາເວົ້າໂລດ. ຟັງເພິ່ນເວົ້າກ່ອນເນາະ. ຂໍອະນຸຍາດບາດຄຳເດີ ຊິຖາມນີ້ ແລະຂໍນີ້ກໍແມ່ນຜູ້ເຈົ້າຂໍເອງ ແລະພໍ່ແມ່ບໍ່ມີ ບໍ່ໄດ້ມານຳ. ພໍ່ແມ່ມີຫຼືບໍ່ມີ? ມີ. ມີ. ໂດຍ ແຕ່ເພິ່ນບໍ່ໄດ້ມາ. ເພິ່ນບໍ່ໄດ້ມາ. ທາງຍາວເຂົ້າໃກ້ນະ ມື້ໜ້າມື້ໃນເພິ່ນກໍຊິມາດອກ. ຢູ່ບ້ານທ່າບົກ ເມືອງທ່າພະບາດ ແຂວງບໍລິຄຳໄຊ. ໂອ້ ແລະບໍ່ ເພິ່ນນັ້ນບໍ່ໄດ້ມາ ແຕ່ເຈົ້າຫັ້ນມາກ່ອນ ແລະມາສູ່ລູກສູ່ເມຍຢູ່ນີ້ແຫຼະ ບໍ່ໄດ້ສູ່ ບໍ່ໄດ້ເອົາເມືອບໍ່ ຫຼືບໍ່ສູ່ເມຍ? ມາສູ່ເມຍ ຢູ່ນີ້ເລີຍ. ໂດຍ. ຮັບເອງໄປຍັງເອງ. ໂດຍ. ພໍ່ແມ່ບໍ່ໄດ້ຮັບ. ໂດຍ. ແລະຄ່າແກ້ວຊິງດອງກໍເຈົ້າໄດ້ເສຍໃຫ້ເຂົາ. ໂດຍ. ເວົ້າຊື່ແນວນັ້ນ ນະວ່າດ້ວຍ ຄ່າດອງເຂົາບໍ່ໄດ້ເສຍແລ້ວເທົ່ານີ້ ແລ້ວກໍບໍ່ເປັນ. ຖາມທາງນີ້ແຫຼະ ເທົ່າໃດຄ່າດອງ? ຖາມມາດູ ໄມ່ເບິ່ງແລ້ວ ເປຍໄປລະ. ຄ່າດອງ ໄມ່ປາຍຈະນະປາຍເອົາ 5 ລ້ານ 5 ລ້ານກຳໂຣ. ໄປແລງບໍ່ຈານເຂົາ ແພງສຸດເວົ້າກັນກັບຜົວເທົ່າໃດ? ໂອ້ 5 ລ້ານ 5 ລ້ານ ງົວໜຶ່ງໂຕ. ແລ້ວແຕ່ເຈົ້າເວົ້າກັນ. ຄຳເດ້ ໄດ້ບໍ່? ຄຳຈັກບາດ? ເວົ້າຕົວເອງຫັ້ນແຫຼະເນາະ. ເຈັດແປດຄົນຢູ່ນີ້ ຕົວເອງ ໄດ້ກໍເຈົ້າໄດ້ ຕົວເອງເປັນຜູ້ເວົ້າເດ້. ແມ່ນເຖົ້າແກ່ໄດ້ ຢາກວ່າ 10 ລ້ານກໍວ່າ ຄຳບາດໜຶ່ງ ງົວໂຕໜຶ່ງກໍເວົ້າ. ຄືເພິ່ນເວົ້າແລ້ວ 5 ລ້ານ. ບັດມື້ເຈົ້າແຕ່ງແລ້ວເຫັນໄດ້ ຍັງບໍ່ມີແນວກິນ. ໝູໂຕໜຶ່ງມີແລ້ວ. ໝູໂຕໜຶ່ງ ໄກ່ຫົກໂຕ ຄິດເອົາເດ້. ມື້ແຕ່ງແລ້ວ ມີໝູມີໄກ່ແລ້ວ ແລ້ວນຳໝູນຳໄກ່ ເຈົ້າຊິແຕ່ງ ຖາມໄປດຽວນີ້ໄດ້ບໍ່ນະ? ເຈົ້າຊິແຕ່ງເລີຍລະຫວາ ຫຼືວ່າແຕ່ງຫຼືບໍ່ແຕ່ງກໍຊິໄດ້ໃຫ້ແລ້ວດຽວນີ້ກໍເວົ້າໂລດ. ເພາະວ່າເຮົາກໍຫາເງິນບໍ່ທັນ. ຫາເງິນບໍ່ທັນ. ນີ້ແຫຼະ ຂໍໄວ້ແລ້ວກໍດີ ເຈົ້າເວົ້າວ່າເດືອນ 4 ເດືອນ 2 ເດືອນ 2 ທີ່ຊິມາ. ນີ້ເຈົ້ານັດກັນເດືອນໃດ ແລ້ວແຕ່ເຈົ້າ. ເຈົ້າຫາເງິນໄດ້ອັນນັ້ນສົມບູນແລ້ວເນາະ ວ່າຊັ້ນແຫຼະ ຈັ່ງປຶກສາຫາລືກັບເມຍນີ້. ມັກຮັກກັນບໍ່ຕີດອກລູກເອີຍ ມັກຮັກ. ໂອເຄ. ເດືອນ 4 ປີໜ້າ. ເດືອນ 4 ແລ້ວກໍເວົ້າວ່າເດືອນ 4 ແຕກຕ່າງກັນດອກເນາະ. ຫາເງິນເນາະ. ຊື້ງົວຊື້ຫຍັງມ້ຽນ ແລ້ວກໍຖອກເງິນຄ່າດອງບໍ່ກ່ຽວ ຍອມເຈົ້າຖອກນັ້ນ ແຕ່ວ່າ ອີງຕາມຄູ່ເມຍ. ຄັນມັນໄດ້ຮີດໄດ້ຄອງ. ດຽວນີ້ຢ່າແລ້ວເອີຍ ເຖົ້າເອີຍ ພວກເຮົາກໍບໍ່ມີມັກກັນແລ້ວ ເຮົາກໍ ຂ້ອຍບໍ່ວ່າດອກ ເງິນຄຳກໍສຸດແລ້ວລະຫວ່າງສອງເຄືອຊຸເຈົ້າ. ສອງຄົນເຂົາເຈົ້າເວົ້າກັນ. ຮັກແພງກັນນີ້ ແຕ່ວ່າຮອດມື້ແຕ່ງກໍແລ້ວໄປ ເງິນຈະພາວກ່ອນ ກໍອີງຕາມແຫຼະ ພວກກໍມີອະ. ແມ່ນແລ້ວວ່າເຖົ້າ. ທຳມະດາ ທຳມະດານັ້ນ ເຈົ້າບໍ່ໄດ້ຕັດເພິ່ນ ຮີດເວລາ ຮີດບ້ານຄອງເມືອງເຖົ້າແກ່ເນາະ ຄືເງິນຄ່າແກ້ວຊິນສອດ ມັນພູດໃຜພູດລາວ. ຄັນບໍ່ມີເຈົ້າວ່າຕິດໜີ້ກ່ອນກໍແລ້ວແຕ່ ແຕ່ວ່າພູດຕົວເພິ່ນຜູ້ໃຫຍ່ຜູ້ເຖົ້າເພິ່ນນີ້ ຮີດບ້ານຄອງເມືອງມັນກໍບໍ່ໄດ້ແລ້ວ ຮີດເດ້. ຕົວນັ້ນຕ້ອງໄດ້ເສຍຢູ່ແລ້ວ. ໂອ້ ແນວນັ້ນ. ແຕ່ໃບນ້ຳຕານບັດນັ້ນກໍນ້ອຍຍັງໄດ້ເສຍ. ຍັງໄດ້ເສຍ. ມັນບໍ່ເສຍແຕ່ຕົວນີ້ໄດ໋. ໃບນ້ຳຕານນັ້ນຂຽນແລ້ວບໍ່? ອໍ ນີ້ຄັນແຕ່ງໄປເລີຍ ບໍ່ໄດ້ຄັນຄາ ນ້ຳຕານນັ້ນ ໃບນ້ຳຕານນັ້ນມື້ແຕ່ງພຸ້ນ. ບັດແຕ່ງພຸ້ນ ຕົກເດືອນ 2 ເດືອນ 4 ເດືອນ 4 ແຕ່ງແລ້ວກໍຕ້ອງເຮັດໃບ ໃບຄັນຂໍ ລະຫວ່າງຄູ່ບ່າວສາວເອົາກັນໃໝ່. ຂ້ອຍກໍບໍ່ເຄີຍຂໍຈັກເທື່ອເລີຍ. ຂໍແລ້ວໜີອອກໄປພຸ້ນ. ມັນເຈົ້າວ່າເດືອນ 4 ບໍ່ ເດືອນ 2 ແລ້ວແຕ່ມັນເຈົ້ານັບ. ມັນໄດ້ຊື່ໆ ບໍ່ໄດ້ຂໍ. ເວົ້າກໍເວົ້າດຽວນີ້ແຫຼະ. ເວົ້າດຽວນີ້ ເຖົ້າແກ່ໃຫ້ຮັບຮູ້ ເດືອນ 4 ປີໜ້າ. ເດືອນ 4 ບໍ່ກິນປີໜ້າ. ແຕ່ມັນເຈົ້າ ເດືອນ 4 ບໍ່. ສົມມຸດວ່າ ບາດນີ້ຮອດເດີ ຂ້ອຍຊິເວົ້າຮອດເດືອນ 4 ແລ້ວ ຄວາມພ້ອມເຮົາບໍ່ທ່ວງບໍ່ທັນ ໄມ້ໜີບມືໜີບຕີນ ກໍມອງບໍ່ເຫັນເນາະ ອະນາຄົດ ເຮົາມອງບໍ່ເຫັນເດ້ ເຈົ້າກໍວ່າກັນກັບເພິ່ນນີ້. ວ່າມັນມີ ຍັງບໍ່ໄດ້ເດີ ບໍ່ທັນ. ເຖົ້າບອກແກ່ ຂໍແຕ່ຢູ່ນຳກັນລູກເອີຍ. ບອກເຖົ້າບອກແກ່ ບໍ່ທັນກໍວ່າບໍ່ທັນ. ງ່າຍໄໝ? ກໍບໍ່ແມ່ນວ່າຊິບັງຄັບດອກ. ນາ ເພິ່ນກໍເວົ້າ ກັນກັບລູກເມຍ ໃຫ້ບອກກັນວ່າ ໂອ້ຍ ເວົ້າກັບລູກເມຍ ລູກເມຍກໍໄປຊານບອກເຖົ້າແກ່ ດວງຄັນ ຈົນໃຫ້ເພິ່ນວ່າໂຕະເພິ່ນຮອດເດືອນ 4 ແລ້ວເດ້. ກໍບອກ ໂອ້ຍ ຍັງບໍ່ທັນ ມັນກໍບໍ່ໄດ້ຍາກດອກ. ຍື່ນໄປອີກ ແລ້ວບອກ ໃສກໍໃນບ້ານນີ້ ມີຮີດມີຄອງເດ້ ກຽມຂຽນເດ້. ເພິ່ນຍັງມາ ເພິ່ນມານຳຫຼັງ. ບໍ່ ຜູ້ວ່າການຂ້ອຍຫັ້ນ ໃຫ້ເພິ່ນແຫຼະ ລຳນາກໍບໍ່ໄດ້ ເພິ່ນຢູ່ຄຸມນີ້ເດ້ເນາະ. ມີແຕ່ບອກແບບອັນນັ້ນແຫຼະ ເວົ້າສູ່ເພິ່ນ ຄັນວ່າສູ້ ສູ້ບ້ານ ສູ້ສອງຄົນ ມີແຕ່ສູ້ບ້ານ ສູ້ສອງຄົນ ເຮັດວຽກເຮັດງານນຳໝູ່ນຳຄູ່ ນຳເຖົ້ານຳແກ່ ແລ້ວເພິ່ນບອກໃສ່ຫຍັງກໍເຮັດອັນນັ້ນນັ້ນແຫຼະ. ມີຫຍັງ ໃນກວ້າງແລ້ວກໍນັ້ນນະ ເປັນ ໄປນຳໝູ່ນຳຄູ່ ນຳບ້ານນຳເມືອງຫັ້ນແຫຼະ. ໂອ້ ບັດຂຽນກ່ອນ ຂຽນແລ້ວຄັກແນ່ເລີຍ ເຈົ້າກໍບອກເພິ່ນ. ບໍ່ ອັນນີ້ເຮົາເວົ້າ ເວົ້າທາງໄວ້ ເວົ້າຖາມໆໄປເນາະ. ມົງຈະກັນເຈີແລ້ວເອົາໄລ ສັດເວຍໄລ ຕິດໃສ່ຊີ້ນ ຕິດໃສ່ມືຫັ້ນແລ້ວ. ເຈົ້າຂອງມັກ ເຮັດວຽກເຮັດງານໃນບ້ານນີ້ກໍເຮັດແລ້ວ ຄັນວ່າ ໂອ້ຍ ກໍບໍ່ແມ່ນບ້ານຂ້ອຍນີ້ກໍບໍ່ໄດ້ເດ້. ເຈົ້າວ່າຊູ້ບ້ານວ່າ ຄືວ່າເມຍເຈົ້າກໍຊູ້ບ້ານຄືກັນ. ຄັນແລ້ວວຽກແລ້ວງານແລ້ວກໍຫາບໃບອັນນັ້ນ ຂຽນໃບຍົກຍ້າຍມາ. ບັດຮອດມື້ແຕ່ງຫັ້ນ ກຽມແຕ່ງເລີຍ ເອົາໃບຍົກຍ້າຍມາເລີຍ. ກໍມາຮອດຍາມແລງແລ້ວກໍໃຫ້ເຮັດ ມັນຂຶ້ນກັບບ້ານນີ້. ອັນນີ້ຍັງບໍ່ທັນຂຶ້ນ ແຕ່ວ່າຮັບຢູ່ ແຕ່ວ່າມັນບໍ່ມີໃບຍົກຍ້າຍເດ້. ຮັບເປັນລູກບ້ານຢູ່ ແຕ່ຍັງບໍ່ມີໃບຍົກຍ້າຍເນາະ. ຄັນວ່າໄດ້ ໃບຍົກຍ້າຍ ເພິ່ນໃຫ້ມີໃບຍົກຍ້າຍຫັ້ນນະ. ອັນນັ້ນແຫຼະ ອັນນີ້ຄືວ່າອັນນັ້ນຄື ປົກກະຕິແລ້ວເຮົາກໍຕ້ອງເມືອເອົາເອີຍ. ນີ້ເນາະພີ່ນ້ອງເອີຍ ຕອນນີ້ກໍກຳລັງຖ້າທາງນາຍບ້ານມາເນາະ ຖ້າທາງນາຍບ້ານມາເຮັດຈົດບັນທຶກເນາະ. ອັນນີ້ກໍເປັນງານໝັ້ນເນາະພີ່ນ້ອງເອີຍ ງານໝັ້ນ ງານສູ່ຂໍຂອງເອື້ອຍແຕວ. ອາຈິດກໍຈະເກັບພາບບັນຍາກາດໃຫ້ FC ໄດ້ເບິ່ງພຽງເທົ່ານີ້ເນາະ. ດຽວຈະມີອີກຄລິບຕໍ່ເນາະ ເປັນຄລິບທີສອງ ເພາະວ່າຄລິບນີ້ມັນກະແນວໃດ ມັນກະເລີ່ມຍາວແລ້ວເນາະ. ດຽວຖ້າຕິດຕາມຕອນຕໍ່ໄປເນາະ ຕອນທີສອງ ຄລິບທີສອງ ກະຊິໄດ້ຜູກແຂນເອື້ອຍແຕວພີ່ນ້ອງເອີຍ. ຕອນນີ້ຜູ້ຄົນກະເລີ່ມມາຫຼາຍເນາະ ມາຮ່ວມງານ ມາຫຼາຍຜູ້ຫຼາຍຄົນ ທາງຢູທູບເບີກໍໄດ້ເນາະພີ່ນ້ອງເອີຍ. ທາງເພິ່ນກະກຳລັງແຕ່ງຢູ່ຄົວກິນໄວ້ຖ້າເນາະ ກໍຄືເມນູລາບໝູມື້ນີ້ເນາະ ໝູນ້ອຍ ນີ້ເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ບ່າວຈິດກະແຕ່ງໂຕມາຮ່ວມງານເນາະ ແຕ່ງໂຕແບບຫຼໍ່ໆມາເລີຍເນາະ ມາຮ່ວມງານເອື້ອຍແຕວ. ມື້ນີ້ກະມາດີໃຈ ມາສະແດງຄວາມຍິນດີ ແລະກະດີໃຈນຳເອື້ອຍແຕວເນາະພີ່ນ້ອງເອີຍ. ເພິ່ນຊິໄດ້ມີຄູ່ມີຄີງເປັນຝັ່ງເປັນຝາແລ້ວເນາະ ບໍ່ເຫງົາແລ້ວບາດນີ້ເນາະ. ເອົາ ຖ້າຕິດຕາມຕອນຕໍ່ໄປເນາະພີ່ນ້ອງ. ສຳລັບຄລິບນີ້ ບ່າວຈິດຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີເນາະ. ຖ້າຕິດຕາມ ຖ້າເບິ່ງຕອນຜູກແຂນຂອງເອື້ອຍແຕວເນາະບາດນີ້. ໂອເຄ ສຳລັບຄລິບນີ້ ບ່າວຈິດຂໍເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີພີ່ນ້ອງເອີຍ.